ພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງການພັດທະນາເສດຖະກິດສັງຄົມ ແລະ ປັບປຸງກົງຈັກການປົກຄອງໃຫ້ມີປະສິດທິພາບສູງ, ໃນວັນທີ 24 ກໍລະກົດ 2026 ນີ້ ຢູ່ທີ່ຫ້ອງວ່າການແຂວງວຽງຈັນ ໄດ້ມີພິທີປະກາດແຕ່ງຕັ້ງປະທານ, ຮອງປະທານ ຄະນະສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນຢ່າງເປັນທາງການ, ໂດຍການເປັນປະທານຂອງທ່ານປະລິນຍາເອກ ນາງ ສູນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານຄະນະປະຈຳສະພາແຫ່ງຊາດ, ພ້ອມດ້ວຍຄະນະປະຕິບັດງານຈາກສະພາແຫ່ງຊາດ, ຄະນະປະຈຳພັກແຂວງ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດອັນມີຄວາມໝາຍສຳຄັນຍິ່ງນີ້, ທ່ານ ພູທະນູເພັດ ໄຊສົມບັດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ ໄດ້ກ່າວຕ້ອນຮັບຄະນະປະທານຢ່າງອົບອຸ່ນ. ພ້ອມດຽວກັນນັ້ນ, ທ່ານໄດ້ລາຍງານສະພາບການເຄື່ອນໄຫວວຽກງານໂດຍຫຍໍ້ຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນງານການປະຕິບັດພາລະບົດບາດ ເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ, ການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມຢູ່ທ້ອງຖິ່ນໃນໄລຍະຜ່ານມາ. ຈາກນັ້ນ, ທ່ານ ວຽງແກ້ວ ວັນນະຈັກ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ ໄດ້ຕາງໜ້າຂຶ້ນຜ່ານມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການແຕ່ງຕັ້ງປະທານ ແລະ ຮອງປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ ເພື່ອສັບຊ້ອນ ແລະ ປັບປຸງໂຄງຮ່າງກົງຈັກຈັດຕັ້ງໃຫ້ມີຄວາມເໝາະສົມ, ສອດຄ່ອງກັບແນວທາງນະໂຍບາຍຂອງພັກລັດ. ໂດຍໄດ້ຕົກລົງແຕ່ງຕັ້ງທ່ານ ພູທະນູເພັດ ໄຊສົມບັດ ກຳມະການສູນກາງພັກ, ເລຂາພັກແຂວງ, ສະມາຊິກສະພາແຫ່ງຊາດຊຸດທີ 10, ປະທານສະພາປະຊາຊົນແຂວງວຽງຈັນ ເປັນປະທານຄະນະສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ ແລະ ແຕ່ງຕັ້ງທ່ານ ສີທົນ ແສງພະຈັນ ກຳມະການປະຈຳພັກແຂວງ, ສະມາຊິກສະພາແຫ່ງຊາດຊຸດທີ 10, ຮອງປະທານສະພາປະຊາຊົນແຂວງວຽງຈັນ ເປັນຮອງປະທານຄະນະສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ. ໃຫ້ກຽດມອບມະຕິແຕ່ງຕັ້ງໃນຄັ້ງນີ້ ໂດຍແມ່ນທ່ານປະລິນຍາເອກ ນາງ ສູນທອນ ໄຊຍະຈັກ ເຊິ່ງຖືເປັນນິມິດໝາຍອັນສຳຄັນໃນການມອບພາລະກິດອັນຍິ່ງໃຫຍ່ໃຫ້ແກ່ບຸກຄະລາກອນທີ່ໄດ້ຮັບການແຕ່ງຕັ້ງໃໝ່. ໃນຕອນທ້າຍຂອງພິທີ, ທ່ານປະລິນຍາເອກ ນາງ ສູນທອນ ໄຊຍະຈັກ ໄດ້ມີຄຳເຫັນໂອ້ລົມ ແລະ ໄດ້ເນັ້ນໃຫ້ເຫັນເຖິງຄວາມສຳຄັນທາງດ້ານຍຸດທະສາດຂອງການປັບປຸງກົງຈັກໃນຄັ້ງນີ້, ເຊິ່ງບໍ່ພຽງແຕ່ແມ່ນການສັບຊ້ອນບຸກຄະລາກອນຕາມວາລະເທົ່ານັ້ນ, ແຕ່ແມ່ນການເພີ່ມພະລັງການບໍລິຫານລັດ ແລະ ສ້າງຄວາມເຂັ້ມແຂງໃຫ້ແກ່ອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນຢູ່ຂັ້ນທ້ອງຖິ່ນ. ທ່ານຮອງປະທານຄະນະປະຈຳສະພາແຫ່ງຊາດ ຍັງໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ຈົ່ງເພີ່ມພູນຄູນສ້າງຄວາມຮັບຮອງ, ທັກສະຄວາມສາມາດ, ຮັກສາຄວາມກົມກຽວພາຍໃນ ແລະ ເປັນຂົວຕໍ່ອັນແໜ້ນແກ່ນລະຫວ່າງອົງການນິຕິບັນຍັດກັບປະຊາຊົນ ເພື່ອຮັບປະກັນໃຫ້ການພັດທະນາແຂວງວຽງຈັນດຳເນີນໄປຢ່າງມີທິດທາງ ແລະ ຍືນຍົງ.